າເບິ່ງເຕັມໝົດລົດຕູ້ ແນມເບິ່ງເຕັມໝົດລົດຕູ້ ແມ່ນບໍ່? ໄປວ່າຈຸດມາເຮັດຫຍັງ? ຮະ ສະບາຍດີເດີພໍ່ແມ່ພີ່ນ້ອງ ກະມື້ນີ້ພາ FC ມາເບິ່ງນ້ອງສາວແກ້ວກັບນ້ອງສາວໂຊລິດາເນາະພີ່ນ້ອງເນາະ. ເພິ່ນກຳລັງຊິລົງໄປອາບນ້ຳພີ່ນ້ອງ ຢູ່ໃນຫ້ວຍນີ້ລະພີ່ນ້ອງເນາະ ຢູ່ໃນໝູ່ບ້ານຂອງນ້ອງສາວທັງສອງນີ້ລະພີ່ນ້ອງ ຂອງຊົນເຜົ່າຕາໂອ້ຍພີ່ນ້ອງເອີຍ. ໂອ້ ເຂົາເຈົ້າອາບນ້ຳຢູ່ລຸ່ມພຸ້ນຫຼາຍໆ ພີ່ນ້ອງເອີຍ. ດຽວບ່າວໄທຊິພາ FC ລົງໄປເບິ່ງ ແລ້ວກະໄປສ່ອງເບິ່ງຜູ້ສາວອາບນ້ຳພີ່ນ້ອງເອີຍເນາະ ເປັນແບບວິຖີຊີວິດ ແລ້ວກະໃນການຖ່າຍຂອງທີມງານເຮົາເນາະພີ່ນ້ອງເນາະ. ວິຖີຊີວິດບໍ່ ແລ້ວກະມາເບິ່ງສາວໆອາບນ້ຳພີ່ນ້ອງເນາະ. ມາເບິ່ງນ້ອງສາວເພິ່ນອາບນ້ຳກ່ອນພີ່ນ້ອງເອີຍ. ຄົນຫຼາຍອີ່ຫຼີພີ່ນ້ອງເອີຍ ອາບນ້ຳເນາະ. ດຽວຊິພາ FC ເບິ່ງສາວອາບນ້ຳກ່ອນເດີພີ່ນ້ອງ. ໂອ້ ຄັກເລີຍພີ່ນ້ອງເອີຍ. ງາມຫຼາຍ ງາມຫຼາຍພີ່ນ້ອງ. ນ້ຳຫ້ວຍນີ້ເນາະ ນ້ຳຫ້ວຍພີ່ນ້ອງເອີຍ ເປັນນ້ຳຫ້ວຍທີ່ໃສເລີຍພີ່ນ້ອງເອີຍ. ອາກາດກະໜາວແຮງພີ່ນ້ອງເອີຍ ແຕ່ວ່າເຂົາເຈົ້າກະຍັງອາບນ້ຳເນາະ. ແລ້ວກະຊິພາ FC ມາເບິ່ງພີ່ນ້ອງເອີຍ. ທາງພຸ້ນຈະເປັນຂົວຂ້າມເນາະ ຂົວຂ້າມຫ້ວຍນີ້ລະພີ່ນ້ອງ. ເຂົາເຈົ້າຈະອາບນ້ຳຢູ່ໃນລຸ່ມນີ້ພີ່ນ້ອງເນາະ. ໂຕ ສະບາຍດີນ້ອງ. ສະບາຍດີ ສະບາຍດີນ້ອງ. ອໍ ຊິອາບນ້ຳບໍ່ນີ້? ມາເບິ່ງສາວໆອາບນ້ຳພີ່ນ້ອງເອີຍ. ໂອ້ ຄົນຫຼາຍອີ່ຫຼີ. ບໍ່ໜາວຕິ? ໜາວເນາະ. ປາດໂທ້ ຢູ່ໃສຊິນ້ອງຊິອາບນີ້? ໂຊຢູ່ທາງ ສາວໂຊລິດາພີ່ນ້ອງ. ຊິນ້ອງຊິອາບຢູ່ໃສ? ຄົນຄືຫຼາຍແທ້. ຊິນ້ອງຊິອາບຢູ່ນີ້ບໍ່? ອາບຢູ່ນີ້ບໍ່ນ້ອງ? ນ້ອງແຕ້ມຫຍັງນະນ້ອງ? ຮະ? ນ້ອງອາບິກຂຽນຫຍັງນ້ອງ? ບິກລຶບບໍ່ອອກບໍ່? ບິກລຶບບໍ່ອອກເລີຍພີ່ນ້ອງ. ຊິອາບຢູ່ທາງລຸ່ມພີ່ນ້ອງເອີຍ. ມາ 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 ນ້ອງໂຊມາ. ໂອ້ ປາຫຼາຍອີ່ຫຼີພີ່ນ້ອງເອີຍ. ປາໄດຊິນ້ອງຊິອາບນະ? ນີ້ໆ ບ່ອນນີ້. ໂອ້ ພີ່ນ້ອງເອີຍ ຍາມນ້ຳແລ້ວຂ້າມບັກເອົາໄດ້ເນາະ. ໃສ? ຍາມນ້ຳຂຶ້ນຂ້າມບັກເອົາໄດ້. ຕະກີ້ນີ້ທາງໂຕນີ້ໄດ໋ ຕະກີ້ໄດ໋. ໄດ້ບັດນີ້. ຍາກເລີຍເນາະ. ໂອ້ ເບິ່ງເສັ້ນທາງຕະກີ້ ປໍ ຊັນໂຫດອີ່ຫຼີເນາະ. ມາເບິ່ງສາວໆ. ຢ່າເປີດຂຶ້ນສູງເດີນ້ອງ ຢ້ານ FC ເພິ່ນຊິເຫັນ. ຄືຊິໜາວໆບໍ່? ອາກາດກໍເຢັນໆ ພີ່ນ້ອງເອີຍ. ນ້ອງໆ ສາວໆ ເພິ່ນກໍມາອາບນ້ຳເນາະ. ສາຍນ້ຳຢູ່ເທິງກໍເຂົາເຈົ້າອາບນ້ຳເດີພີ່ນ້ອງເອີຍ ຫຼາຍໆ. ສາວລາວຢູ່ໃນເຂດຊົນນະບົດເນາະ ຂອງຊົນເຜົ່າຕາໂອ້ຍ ພີ່ນ້ອງເອີຍ. ມີຫຍັງໃນຕາສະບູນະ? ບໍ່ມີ. ມີຄຣີມອາບນ້ຳບໍ່? ໃຊ້ຄຣີມຢູ່ບໍ່? ບໍ່. ແບບທຳມະຊາດເນາະນ້ອງ. ມີແຕ່ສະບູບໍ່? ສະບູກັບແຟັບ. ມີແຕ່ສະບູ. ຕອນນັ້ນນ້ອງໆ ກໍຍັງຂາວຍັງງາມເນາະ. ຍັງຂາວຍັງງາມພີ່ນ້ອງເອີຍ. ຄັກໄດ້ສາຍນ້ຳນີ້ເນາະ ບ່າວໄທເນາະ. ແມ່ນ ໃສໆ ພີ່ນ້ອງ ປ້າ ສາຍນ້ຳ. ໄປນີ້ມັນຊິບໍ່ມີແກ້ງເດ້ນີ້ເນາະ ມັນວິດແລ້ວເນາະ ມີແຕ່ແກ້ງຄານີ້ເນາະ. ມີແກ້ງບໍ່? ທາງນັ້ນບໍ່ມີຕິ? ບໍ່ມີດອກ. ນ້ອງສາວແກ້ວກັບນ້ອງສາວໂຊ ພີ່ນ້ອງເອີຍ ມາອາບນ້ຳຍາມແລງ. ສາວໂຊລະຍາ ສາວໂຊຄົນສວຍ ຖ້າຜູ້ໃດໄດ້ມາເຫັນນີ້ ປ້າ ສອງສາວນີ້ຖືວ່າສຸດຍອດເລີຍ ພີ່ນ້ອງເອີຍ. ງາມໆ ປ້າ ລົດເທິງກັນເລີຍ ພໍດີລົດຂ້າມມາ ພີ່ນ້ອງເອີຍ. ບັນຍາກາດໂຄດໄດ້ ງາມໆ. ປານ້ອຍຫຼາຍອີ່ຫຼີເນາະ ປານ້ອຍເນາະ. ໂອ້ ເຊີຍເສຍຫຳ ປາບໍ່ຕາຍຕິ ຊຸມນ້ອງອາບນ້ຳນີ້ ໜ້າຈະແມ່ນອິດລະ ແມ່ນວ່າປາຕາຍ ອິດຕໍມ່ວງ. ປາຫຼາຍ ໄປອາບຢູ່ພຸ້ນ. ອາບຕອນໃດນ້ອງ? ໂອ້ ຊິອາບພຸ້ນນີ້ລະ ຮະ ບ່າວໄທກໍຊິໄດ້ປຽກນຳລະບາດນີ້. ບໍ່ປຽກເດີ ຕະຫຼາດລົ້ມແລ້ວກໍປຽກ. ຮະ ພີ່ນ້ອງເອີຍ ປຽກກໍປຽກ ເອົາ ໂຕ ທີມງານນີ້ ທີມງານນີ້ໂຊເລີຍ ພີ່ນ້ອງເອີຍ. ເປີດໂໝດຕົວນີ້ກ່ອນ ໂໝດລັອກກ່ອນ. ສາຍນ້ຳ ພີ່ນ້ອງເອີຍ ເບົາໄກ່ ປ້າ ພີ່ນ້ອງເອີຍ ເພື່ອຊິຢາກເບິ່ງສາວໆເພິ່ນອາບນ້ຳ ພີ່ນ້ອງ ເພື່ອຊິໄດ້ໃຫ້ FC ໄດ້ເບິ່ງນີ້ ບໍ່ແມ່ນທຳມະດາ ພີ່ນ້ອງເອີຍ. ທີມງານນີ້ສູ້ຮ້ອນສູ້ໜາວ ພີ່ນ້ອງເອີຍ. ເພາະວ່າບາງຄົນເພິ່ນຖາມຫາເພິ່ນດົນແລ້ວ ຄືບໍ່ເຫັນ. ແມ່ນ ບໍ່ ສາວອາບນ້ຳເນາະ ເພາະວ່າ FC ກໍຖາມມາດົນວ່າຢາກເຫັນຄລິບອາບນ້ຳ ພີ່ນ້ອງເອີຍ ສາວໆອາບນ້ຳ. ຖ່າຍເທື່ອໜຶ່ງ ພີ່ນ້ອງເອີຍ ຖ່າຍຕະຫຼອດເລີຍ ກະຊິວ່າຈັ່ງໃດ ບາງຄົນກໍບໍ່ມັກ ບາງຄົນກໍມັກ ແລ້ວແຕ່ຜູ້ມັກກະເລື່ອນຜ່ານ ຜູ້ມັກກໍເບິ່ງເນາະ. ແມ່ນ ແມ່ນ ແມ່ນ. ເຂົາເບິ່ງເຕັມໝົດລົດຕູ້ ຫຶ ຄະແນນເບິ່ງເຕັມໝົດລົດຕູ້. ແມ່ນບໍ່? ເຂົາວ່າຕູ້ນີ້ມາເຮັດຫຍັງ? ເອົາແຫຼະ ເຮົາມາຢືນຢູ່ເທິງກັນ ນ້ອງໆອາບຢູ່ລຸ່ມ. ໂຊລິດາ ຄືບໍ່ຂຽນຊື່ອ້າຍໃສ່ຫັ້ນ? ບ່າວຜູ້ໄທຢູ່ຫັ້ນ. ໂຕ ພີ່ນ້ອງ ມື້ນີ້ໄດ້ມີໂອກາດໄດ້ມາຖ່າຍໃຫ້ FC ໄດ້ເບິ່ງສາວໆອາບນ້ຳຄືເກົ່າ ພີ່ນ້ອງເນາະ. ເພາະວ່າຫຼັງຈາກຫ່າງຫາຍໄປນານ ພີ່ນ້ອງເອີຍ ຄລິບອາບນ້ຳເຮົາກະທີມງານບໍ່ໄດ້ຖ່າຍ. ຫຼາຍເດືອນເນາະ. ແມ່ນ ຫຼາຍເດືອນທີ່ວ່າທີມງານບໍ່ໄດ້ມາຖ່າຍ ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໄດ້ຮັບເບິ່ງຮັບຊົມນຳກັນເນາະ ພີ່ນ້ອງເນາະ. ມື້ນີ້ໄດ້ມີໂອກາດມາຖ່າຍໃຫ້ໄດ້ເບິ່ງອີກເທື່ອໜຶ່ງ ພີ່ນ້ອງ ເພາະວ່າບາງ FC ກໍຖາມຫາເນາະ ຖາມຫາຄລິບອາບນ້ຳ ພີ່ນ້ອງເອີຍ ກໍຈັດໄປທີມງານເຮົາ. ພີ່ນ້ອງ ຂາວຈາກທຳມະຊາດເລີຍ ພີ່ນ້ອງເອີຍ ສາຍນ້ຳໃສເຢັນດີ ພີ່ນ້ອງເອີຍ. ຜູ້ໃດໄດ້ມາເຫັນສາວໆອາບນ້ຳ ສາວຢູ່ໃນເຂດຊົນນະບົດເຮົານີ້ອາບນ້ຳ ໂອ້ ບອກເລີຍວ່າແບບທຳມະຊາດອັນນີ້ ພີ່ນ້ອງເອີຍ. ຄົນມາອາບຫຼາຍອີ່ຫຼີພີ່ນ້ອງເອີຍ. ໂອ້ຍ ຂ້າມເລີຍພຸ້ນ. ປົກກະຕິຜູ້ສາວເຂົາມາອາບຫຼາຍບໍ່? ເຂົາມາອາບທຸກມື້ເນາະຢູ່ນີ້ເນາະ. ໂອ້ ແຕ່ເຂົາມາຄ່ຳເນາະ ເຮົາບໍ່ໝານເດ້ນີ້ ບອກໄດ້. ແມ່ນ. ແຕ່ວ່າດີເນາະ ນີ້ມາເຈີ ສຸດຍອດເລີຍ ບໍ່ຕາຍເລີຍ ຂອງແທ້. ໂອ້ໂຫ ລ້າງລົດ ເພິ່ນລ້າງຢູ່ນີ້ເລີຍ ເພິ່ນ ພີ່ນ້ອງ ແບບບໍ່ຕ້ອງຫ່ວງລົດນັອກເລີຍເນາະ ລົງນ້ຳເລີຍ ລຸຍນ້ຳລຸຍໄຟ ສະບາຍ. ສຸດຍອດ ຄັກເນາະ ລົດເຈົ້າເນາະ ລົດແຮງເນາະ ລົດເຈົ້າເນາະ ລົດແຮງເດີ ລົດ ພີ່ນ້ອງເອີຍ. ມາເບິ່ງສາວໆອາບນ້ຳ ກໍເຫັນລົດອາບນ້ຳພ້ອມ. ຄລິບນີ້ບໍ່ແຕກລ້ານວິວກໍຮັບປະກັນເລີຍພີ່ນ້ອງເອີຍ. ຖ້າຄລິບນີ້ບໍ່ແຕກລ້ານວິວນີ້ ຊິບໍ່ໄດ້ມາຖ່າຍໃຫ້ FC ໄດ້ເບິ່ງໜຶ່ງແລ້ວພີ່ນ້ອງເອີຍ. ເພາະວ່າເພື່ອຊິໄດ້ຖ່າຍກໍຍາກໆ ພີ່ນ້ອງເອີຍ ຖ່າຍສາວໆອາບນ້ຳນີ້ ບໍ່ເຈີງ່າຍເນາະ. ແມ່ນ ພີ່ນ້ອງ ນ້ອງໂຊຄືອວຍໜ້ານີ້ຕະຫຼອດ ເປັນແນວໃດ? ນ້ອງໂຊປິ່ນມາທາງພີ້ດູ ເບິ່ງໃຫ້ອ້າຍເບິ່ງນີ້ດີກວ່າ. ໃຫ້ອ້າຍອ່ານແຈ້ງໆເບິ່ງວ່າ ໃຫ້ FC ໄດ້ເບິ່ງນຳດູ. ຂໍເບິ່ງກ່ອນ ລາຍນ້ອງຂຽນມາ. ເຂົາເຈົ້າມາອາບນ້ຳຢູ່ນີ້ພີ່ນ້ອງ ຫຼາຍໆເນາະ. ໂອ້ ສຸດຍອດເລີຍເພິ່ນ. ເປັນທາງເກົ່າເດ້ຕົວນີ້ເນາະ. ອາບນ້ຳແລ້ວພີ່ນ້ອງ. ເປັນຕາເຢັນແຮງພີ່ນ້ອງ ອາກາດໜາວໆ ພີ່ນ້ອງ. ຮຽບຮ້ອຍພີ່ນ້ອງ. ໄປພຸ້ນຕິ ອ້າຍບ່າວ ໄກພຸ້ນຕິ. ບັນຍາກາດຄັກອີ່ຫຼີພີ່ນ້ອງເອີຍ ປານ້ອຍກໍຫຼາຍໆເນາະ. ປານ້ອຍຫຼາຍອີ່ຫຼີພີ່ນ້ອງເອີຍ ມັບໆໆຢູ່. ເປັນມາທາງອ້າຍແດ່ ເປັນມາທາງອ້າຍແດ່ແມ່ ຊິເປັນຫຍັງ? ກະເຄາະ ຊິເປັນຫຍັງ? ພີ່ນ້ອງເອີຍ ສາວລາວອາບນ້ຳພີ່ນ້ອງ ເບື້ອງນັ້ນເຂົາເຈົ້າກໍອາບນ້ຳເນາະ ຢູ່ເທິງເຂົາເຈົ້າກໍອາບນ້ຳອີກພີ່ນ້ອງ ຖືວ່າຄັກອີ່ຫຼີພີ່ນ້ອງເອີຍ. ອາບນ້ຳຈາກທຳມະຊາດພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມາເບິ່ງສາວລາວຊົນເຜົ່າຕາໂອ້ຍອາບນ້ຳພີ່ນ້ອງ. ງາມເລີຍ ຂາວໆ ພີ່ນ້ອງ ມີແຕ່ຜູ້ຂາວໆ ພີ່ນ້ອງ. ເຫັນຕົວເອງຢູ່ບໍ່ໃນກ້ອງ ເຫັນຢູ່ບໍ່? ເຫັນ. ຂາວຢູ່ບໍ່? ຂາວຢູ່ເນາະ. ໂອ້ ພີ່ນ້ອງເອີຍ ບໍ່ໄດ້ຂາວ ທຳມະດາ. ຖ້າ FC ໄດ້ມາເຫັນຕົວຈິງເນາະພີ່ນ້ອງເນາະ ບອກເລີຍວ່າຂາວກວ່າຢູ່ໃນຄລິບອີກ. ບໍ່ໄດ້ມີຫຍັງໃນຕາສະໝູນະ ຢູ່ໃນກະຕ່າບໍ່ມີຫຍັງເລີຍ. ບໍ່ມີຫຍັງເນາະ ບໍ່ມີຫຍັງເລີຍພີ່ນ້ອງເອີຍ. ແຕ່ວ່າຍັງງາມເນາະ ອາບແບບທຳມະຊາດກໍຍັງວ່າງາມພີ່ນ້ອງເອີຍ. ກໍຍ້ອນຊິອາບນ້ຳປະປາເນາະ. ແມ່ນ ອາບນ້ຳປະປານີ້ແຮ່ງຂາວພີ່ນ້ອງເອີຍ. ໃສ່ສະບູ ຫຼືວ່າໃສ່ແບບໂລຊັນເນາະ ໂລຊັນ ຫຼືວ່າສານຄໍລີນ. ຄັນຖ້າໃສ່ໂລຊັນດີໆນີ້ ປ້າ ໜ້າຈະປັງເລີຍພີ່ນ້ອງເອີຍ. ມີແຕ່ສະບູກັບອັນນັ້ນຊື່ໆ ພີ່ນ້ອງເອີຍ. ດູຜູ້ຊາຍອາບຢູ່ເທິງ ແລ້ວຜູ້ຍິງອາບຢູ່ລຸ່ມ. ຜູ້ຊາຍນີ້ຄືບໍ່ໄປຖ່າຍໃຫ້ FC ໄດ້ເບິ່ງເລີຍ? ບໍ່ ຄືຖ່າຍແຕ່ຜູ້ຍິງ. ເພິ່ນມັກຜູ້ຍິງບໍ່? ຜູ້ຊາຍຕ້ອງເບິ່ງຜູ້ຍິງ ຜູ້ຍິງຕ້ອງເບິ່ງຜູ້ຊາຍ. ພີ່ນ້ອງເອີຍ. ລົດພີ່ນ້ອງ ເປັນຂົວສະພານຂ້າມຫ້ວຍນີ້ເນາະພີ່ນ້ອງເນາະ. ມື້ນີ້ບໍ່ເຫັນຜູ້ສາວຫຼາຍເນາະ ມີແຕ່ນ້ອງໆມາ ມີແຕ່ສາວສອງຄົນ ເພາະວ່າປົກກະຕິແມ່ນເຂົາເຈົ້າວ່າຫຼາຍຄົນຢູ່ ຜູ້ສາວເນາະ. ເຂົາເຈົ້າອາບນ້ຳຢູ່ເທິງພີ່ນ້ອງ. ຄັກເດ້ ນ້ຳໃສໆ ຄືຊິເຢັນຄັກ ຍາມຮ້ອນເນາະ ຄັກເນາະ. ແມ່ນ ໂອ້ ພີ່ນ້ອງ ຄັກຫຼາຍ ຄັກຫຼາຍ. ຢ້ານພີ່ນ້ອງໜາວເດ້ພີ່ນ້ອງ ເບິ່ງລັກສະນະຄືຊິໜາວ ລະ ຢ້ານແລະຄືນະ ຄືຊິໜາວ ໜາວບໍ່ລູກໂຊ? ໜາວເນາະ ຄັນວ່າສຸອ້າຍມາຢືນນີ້ກໍຍັງໜາວ ແບບນີ້ເດ້. ສອງສາວເພິ່ນອາບໃກ້ກັນອີກພີ່ນ້ອງ ອາບບໍ່ໄດ້ ອາບໃກ້ກັນ. ໂອ້ ແມ່ນຫຍັງ ຊ້າງເຜືອກ ຊ້າງເຜືອກ ຊ້າງປ່າລົງອາບນ້ຳຢູ່ໃນຫ້ວຍລຶກ. ລົມບ່ອຍໆ ພີ່ນ້ອງເອີຍ ສາຍລົມເຢັນອີ່ຫຼີ. ເຮົາກໍຮູ້ແລ້ວວ່າໜາວສ່ຳໃດ ຄົນລົມກິນຕົວນີ້. ຟ້າເຢັນແຮງເລີຍ. ໂອ້ຍ ເຢັນເດ້ ຊ່ວຍຍັງໜາວເລີຍ. ຊິນ້ອງບໍ່ໜາວຕິ? ພີ່ນ້ອງ ຄົນເຮົາລົງອາບແບບບໍ່ໜາວເດ້ ໂຕນແບບນີ້ເດ້ ມັນອຸ່ນເນາະ. ຄັນເຮົາແບບ ໂອ້ຍ ອອກ ນັ້ນໜາວ. ໄປ ແລ້ວລະບໍ່ບັດນີ້? ແລ້ວຫຼືຍັງບໍ່ແລ້ວ? ແລ້ວຫຼືຍັງ ນ້ອງແກ້ວ? ແລ້ວລະບໍ່? ໂອເຄ ໄປບັດນີ້ ກຽມກັບບ້ານລາວ. ພີ່ນ້ອງເອີຍ ຮຽບຮ້ອຍແລ້ວພີ່ນ້ອງເອີຍ ສອງສາວເພິ່ນ. ໂຕ ພີ່ນ້ອງເອີຍ ຮະ ກຽມເຄື່ອງລາວກັບບ້ານພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຄລິບນີ້ກະທີມງານບໍ່ມີຫຍັງຫຼາຍພີ່ນ້ອງເອີຍ ກະຊິຄືເກົ່າເນາະ ມາໃຫ້ FC ໄດ້ຮັບຊົມເບິ່ງສາວໆ ຢູ່ໃນເຂດຊົນເຜົ່າຕາໂອ້ຍອາບນ້ຳພີ່ນ້ອງ. ພາ FC ເບິ່ງແຕ່ສາວຊົນເຜົ່າມັງກອງອາບນ້ຳ ມື້ນີ້ໄດ້ພາ FC ມາເບິ່ງສາວຊົນເຜົ່າຕາໂອ້ຍອີກອາບນ້ຳພີ່ນ້ອງເນາະ. ໄປ ໃສ່ເຄື່ອງຊະ. ໄດ້ແລ້ວບໍ່? ໜາວບໍ່? ໜາວ. ກອດບໍ່ ອ້າຍ? ກອດບໍ່? ຢາກອຸ່ນບໍ່? ຄັນຢາກອຸ່ນແລ້ວກອດຊຸອ້າຍເນາະ. ໜາວກໍຄິດ. ແມ່ນ້ອງເພິ່ນຊັກເຄື່ອງພີ່ນ້ອງເອີຍ. ໂອ້ ນ້ອງໆເພິ່ນຍັງຊັກເຄື່ອງຢູ່ພີ່ນ້ອງເອີຍ. ກະກຳລັງຊິກຽມກັບເຮືອນແລ້ວພີ່ນ້ອງເອີຍ. ເມືອແລ້ວບໍ່? ເມືອແລ້ວ. ເມືອແລ້ວເນາະ. ປາດ ພີ່ນ້ອງເອີຍ ນ້ອງສາວໂຊລິດາ. ໂອ້ ຊິກັບແລ້ວພີ່ນ້ອງເອີຍ. ພຸ້ນແຫຼະພີ່ນ້ອງເອີຍ ຈອດລົດ. ຍັງແຕ່ນ້ອງສາວ ສາວແກ້ວພີ່ນ້ອງ. ສາວແກ້ວເພິ່ນຍັງຊັກເຄື່ອງຢູ່ພີ່ນ້ອງເອີຍເນາະ. ເອີ ພີ່ນ້ອງເອີຍ ຄລິບນີ້ກະບ່າວຜູ້ໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ເຮັງໆລວຍໆ. ບາຍບາຍພີ່ນ້ອງ.